ບ້ານນີ້ມີງານບໍ່ເນາະ ຄືວ່າເປີດເພງບຶມໆນີ້. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ ເບິດສູ່ໝ່ອງສູ່ແຈ ເບິດສູ່ຄູ່ສູ່ຄົນເນາະ. ໂອ້ ພໍດີເລີຍ ກຳລັງຫິວເຂົ້າ. ຫິວເຂົ້າ ມາເດີ ກິນ ເອົາແລ້ວ ໝາກມ່ວງ. ສະບາຍດີ ສະບາຍດີ ບ່າວແອນ ສາວບຸນ. ກິນສົ້ມບໍ່? ກິນສົ້ມບໍ່? ພໍດີຊະ ກຳລັງຢາກສົ້ມຢູ່ຊະ. ເຂົ້າກໍກິນແລ້ວ ກິນແລ້ວ ກິນນີ້ ກິນແລ້ວ ແລ້ວເຈົ້າພັດມານຳຫຼັງ. ກິນກັບຫຍັງຫັ້ນນະ? ກັບປີ້ງເປັດ ແລະນີ້ ກັບອຸປາ. ແຊບຕົວະ ປີ້ງເປັດຂອງແຊບຕົວະ. ແຊບຢູ່ ເຈົ້າມາບໍ່ທັນ ມັນທັນໄດ້ມ້ຽນຊ້ຳ. ຂ້ອຍມາຊ້າເນາະ. ແມ່ນ ແລ້ວ ມາຊ້າໄປ. ເອົາ ຊຸມເຈົ້າມາແຕ່ເຊົ້າພຸ້ນບໍ່? ບໍ່ ມາຮອດຫວ່າງທ່ຽງ ຫວ່າງ 2 ໂມງປາຍ. ແມ່ນ ໂດຍ ສະບາຍດີເດີ ມາກິນສົ້ມສາໄລ. ບ່າວແອນນີ້ເນາະ. ເສົາຄືງາມແທ້ເນາະ. ໃສວ່າເປັນເສົາກົມ ຄືເປັນເສົາຫຼ່ຽມອັນນີ້? ບໍ່ວ່າໄດ້ເຈີຢູ່ເຊໂນ. ປ່ຽນໃຈບໍ່? ເຫັນຢູ່ບໍ່? ເພິ່ນ ກະດຽວບໍ່ເຫັນ ຕະກີ້ກໍ ເຫັນກໍຂີ້ຄຸຍຕາຍແທ້ຄົນເຮົານີ້ເນາະ ເຫັນກໍບໍ່ທັກບໍ່ທາຍກັນຈັກດີ. ເຮົາອອກມາແລ້ວເພິ່ນລົງແຕ່ລົດ ອອກມາເພິ່ນລົງແຕ່ລົດ. ບໍ່ເຫັນ. ຂ້ອຍເຫັນເຈົ້າສອງມື້ຢູ່ໃນຕະຫຼາດ. ຄືບໍ່ເອີ້ນຈະຂ້ອຍ ຂ້ອຍບໍ່ເຫັນເຈົ້າ. ຄົນຂີ້ຄຸຍແນວນີ້ຕ້ອງ ເຈົ້າລະຂີ້ຄຸຍ ເຈົ້າເຫັນຂ້ອຍ ເຈົ້າບໍ່ເອີ້ນ. ຈົບໄປກໍຊິໄດ້ຍິນເນາະ. ຄົນຂີ້ຄຸຍແນວນີ້ຕ້ອງມີແນວມາຝາກແຫຼະ. ຄຸຍເພິ່ນເຫັນເຮົາເພິ່ນບໍ່ທ້ວງເດ້ ເຮົາຜູ້ບໍ່ເຫັນເຮົາກໍບໍ່ທ້ວງແຫຼະ. ດຽວເຮົາໄປເດີ. ຊິມາຕັ້ງຂອງກັນບໍ່ບັດນີ້? ດຽວ ຄົນຂີ້ຄຸຍແນວນີ້ຕ້ອງມີຂອງມາຝາກແລ້ວ. ຂອງຫຍັງເດ້ບັດນີ້? ເອົາບຸນມາຝາກ. ມາເດີ ມາເດີ. ບຸນມາຝາກ. ຂ້ອຍ ບຸນຂ້ອຍມີຂອງບາງຢ່າງ. ເອົາ ຢ້ານວ່າ ເອົາແລ້ວ ຄືຈັບແຈກໄວ້ດ້ວຍກັນເນາະ. ບຸນມີກໍເອົາມາໃຫ້ອີກເນາະ ໃຫ້ມີ ໃຫ້ກອງໃຫຍ່ຂຶ້ນກວ່າເກົ່າ. ດີແລ້ວ ຂ້ອຍແຮ່ງຢາກໄດ້ຢູ່ບຸນ ຄັນບາບຂ້ອຍບໍ່ຢາກໄດ້. ແຮ່ງໃຫ້ກອງໃຫຍ່ຂຶ້ນກວ່າເກົ່າ ເນາະ ບ່າວແອນ. ຢາກໄດ້ບຸນໄດ໋ຊຸມື້ນີ້. ບໍ່ໄດ້ນ້ຳຂ້ອຍໄປ. ໂອ້ຍ ນີ້ຂອງຂ້ອຍ. ອັນນີ້ເດີ ເອົາຊອງບຸນ ຂ້ອຍຕັ້ງ ຊອງບຸນມາຝາກ. ຊອງບຸນ ຂ້ອຍຕັ້ງ ເອົາບຸນນຳກັນ ເຈົ້າ ບຸນນຳກັນເດີ ເອົາບຸນນຳກັນເດີ ສາວບຸນ ບ່າວແອນຄືກັນ ເອົາບຸນນຳກັນ. ສາທຸ ເຮັດບຸນນຳກັນ ໂມທະນາບຸນນຳກັນ. ບຸນບ້ານໂນນຮັງເດີນີ້ເດີ. ບ້ານໂນນຮັງ ເມືອງຈຳພອນ ແຂວງສະຫວັນນະ ທາງບ້ານນ້ອງເຕັ້ນພຸ້ນຕິນີ້. ບ້ານໂນນຮັງ ບໍ່ຈັກຕິບ້ານໂນນຮັງ. ບຸນຫຍັງອັນນີ້ນະ? ເມືອງຈຳພອນ ແຂວງສະຫວັນນະເຂດ. ເຈົ້າບໍ່ຈະມາຮັບຂ້ອຍ? ແມ່ນ ມາໂລດ. ໄປເຮືອນຂ້ອຍຫັ້ນແຫຼະ. ເຮືອນເຈົ້າບໍ່? ໄປນຳເດີ. ໂອ້ຍ ຢູ່ວັດພຸ້ນແຫຼະ ນີ້ນະຊອງນີ້ນະ. ເຮັດບຸນວັດບໍ່? ວັດ ແຕ່ວ່າ ບ້ານໂນນຮັງ. ອໍ ຄັນໄປ ໄປເຮືອນຂ້ອຍຫັ້ນແຫຼະ. ທາງໃດເດ້ບາດນີ້? ໄປໂລດ. ຢ່າມາຄືບ່າວແອນ. ເອີຍ ເຈົ້າຄືວ່າໄປຕາມຫາຍາດຢູ່ຕອນນັ້ນ. ໄປຢູ່ບ້ານໂນນຮັງ ແຕ່ບໍ່ຮູ້ຈັກເຮືອນເດ້. ອໍ ບໍ່ແມ່ນອັນທາງບ້ານນ້ອງເຕັ້ນບໍ່? ບໍ່ ໂນນຮັງນີ້ນະ. ຄົນລະຮັງບໍ່? ນີ້ແຫຼະ ນີ້ ບ່າວແອນຮູ້ອີກນະ ບ່າວແອນ ໃກ້ໆບ້ານເຈົ້າຫັ້ນແລ້ວ. ມັນບໍ່ໄກດອກບ້ານໂນນຮັງ ໂນນເຮ ໂນນຮັງນີ້ແຫຼະຫວາ? ໂນນຮັງ ເມືອງຈຳພອນ. ເພິ່ນນຳກັນ ເພິ່ນຊິເຮັດບຸນ. ທາງນ້ອຍ ໂນນຮັງໃຫຍ່. ໂອ້ຍ ຂ້ອຍກໍບ້ານໃຫຍ່ແຫຼະເນາະ. ໂນນຮັງ. ນັ້ນແຫຼະ ເຮືອນໃນວັດ. ອໍ ບ່ອນເຈົ້າໄປ ທາງເຂົ້ານີ້ບໍ່? ທາງເຂົ້າດົງນ້ອຍນີ້. ເຈົ້າຢ່າຄືແຫຼະນະ. ຄັນວ່າງກໍສະຫຼະເວລາໄປຮ່ວມນຳກັນເນາະ ກິນຊີ້ນ ກິນປາ ກິນຫຍັງກໍແລ້ວແຕ່. ກິນຊີ້ນ ກິນໃນເຮືອນ ໄປມ່ວນໄປຊື່ນນຳກັນ. ກິນຢູ່ວັດກໍໄດ້. ມີວົງດົນຕີ. ຄັນບໍ່ວ່າງເລີຍນະ. ເຮົາບໍ່ວ່າງກະ ຢ່າ ເນາະ ວ່າງແລ້ວກໍຢ່າເອີຍ ເປັນເຈົ້າພາບເຈົ້າສັດທາ. ຄົນບໍ່ວ່າງວ່າຊິໃຫ້ວ່າງແນວໃດ ອັນນີ້ກໍດີ. 28. ວັນທີ 28 ອໍ ໄປ 27 ນີ້ ມີຄົນຮັບແລ້ວບັດນີ້ເນາະ. ເອົ້າ ວັນທີ 27 ກໍໄປຊ່ອຍເຂົາເຈົ້າກຽມງານນັ້ນແລ້ວ. ອ່ານເບິ່ງດູ ໝໍລຳເລື່ອງ. ບໍ່ມີໝໍລຳເລື່ອງ. ຂ້ອຍບໍ່ເຄີຍໄປຈັກເທື່ອບ້ານໂນນ. ໃຫ້ເບິດນະ ບ່າວວຽງບໍ່ທັນໄດ້ໃຫ້ຊື່ໆດອກ. ລາວນ້ອຍໃຈແລ້ວ ມານຳກັນບໍ່ໃຫ້ລາວ. ບ່າວວຽງກໍຊິໃຫ້ຄືກັນ. ໃຫ້ເພິ່ນໃຫ້ຜູ້ບໍ່ມານຳກັນເນາະ ຜູ້ມານຳກັນເພິ່ນກໍນ້ອຍໃຈແທ້. ເອົ້າ ອັນນີ້ໃຫ້ນຳຫຼັງກໍໄດ້ ຍັງຊິໄປນຳກັນຕໍ່ຢູ່. ຍັງຊິນັ້ນຢູ່ເນາະ. ໂອ້ຍ ໄປຕໍ່ຢູ່. ບໍ່ຈ່ອຍບໍ່ໄດ້ມານຳບໍ່ມື້ນີ້? ຕິດງານ. ບໍ່ ບໍ່ໄດ້ມາ. ເລື່ອງໃດ? ທາງໃດ? ຕິດວຽກ ມີວຽກ ວຽກງານ. ເປັນໃດອັນນັ້ນ ມີສັນຍານບໍ່? ຍັງບໍ່ມາແກະ. ຍັງຢູ່ ເພິ່ນວ່າສີ່ຫ້າມື້ ເພິ່ນຍັງຄາວຽກ ເພິ່ນວ່າ. ຂຶ້ນປາຍໄມ້ພຸ້ນ ເດີ ໄມ້ສາວ ຄັນຊຸມເຈົ້າມາທາງນີ້ ວ່າລາວເຄີຍ ທາງດິນຊາຍຍັງຍາກນະບໍ່? ເຈົ້າເຫັນບໍ່ ເປັນແນວໃດ? ຂ້ອຍໂຍກລົດໄຖວານນີ້ ແລ່ນຕົງເລີຍບໍ່? ບໍ່ໄດ້ເວັ້ນບໍ່? ເວັ້ນບໍ່? ແລ່ນຕົງເລີຍ ແລ່ນຕົງໃນຫ້ອງມັນເລີຍ. ມື້ນະລົດເຂົາຄາໃດ ເຮົາຕ້ອງເລັງແຕ່ໄກໆ ແລ້ວກໍສັດຕົງເລີຍ ບໍ່ຕ້ອງແງະ. ມື້ນະລົດແກ່ງົວຄາ ຂ້ອຍກໍລົງໄປຍຸ ໄປຍຸຊ່ອຍເຂົາຢູ່. ໂອ້ຍ ຂ້ອຍກໍຢ້ານມັນຄາໄປ ເຮົາໄປເລັງອື່ນເດ້. ດິນຊາຍ ຈົນຂຶ້ນໄປງອຍຢູ່ລົດພຸ້ນແຫຼະ ອອກມາງອຍນອກ. ວ່ານີ້ກໍລົດໄຖເຂົາເຈົ້າຄາ ແລ້ວກໍສອງຄົນເພິ່ນ ຂະໜາດລົດໄຖຍັງຄາ. ໂອ້ ລົດໄຖແກ່ໄມ້ບັກລຳ ໄມ້ທ່ອນບັກໃຫຍ່ ຂອງແມ່ຫັ້ນແຫຼະຊະ. ບໍ່ຈັກ ຖ່ານເຕັມລົດ. ລົດເຮົານະບໍ່ໄດ້ຄາຈັກເທື່ອເນາະ ເພາະວ່າເຮົາເລັ່ງ. ໂອ້ຍ ມື້ມາ ມື້ແລກເຈີກັບເຈົ້ານະກໍເກືອບ ເກືອບ. ເຮົາຢັນອອກຂ້າງນະ ໄປຊື້ ເກືອບ ໄປຊື່ກາງ ໄປຕາມຮອຍ ອໍ ທີ່ລົດ ຊື່ແລ້ວ ເພິ່ນເອົາໄປຕົກເກຍຢູ່ໃນອັນໝ່ອງດິນຊາຍ. ຄ່ອຍເລັ່ງມາຈັກ ຄ່ອຍໄປ ໄປເດີ ສາວບຸນເດີ. ຮະ? ໄປເດີ. ຄ່ອຍໄປ. ຄັນບຸນຮອດຍອດກ້ຽວ ບໍ່ເວົ້າໄປກ່ອນແນ່ເນາະ ວ່າແນ່ເນາະ. ບາງທີຝາກໄປເດ້ເນາະ. ເທື່ອເຮົາອັນ ໄດ້ຝາກນຳໃຜ? ກໍນີ້ແຫຼະນີ້ ນຳເພິ່ນນີ້ແຫຼະ. ບ້ານຂ້ອຍຢູ່ ຂ້ອຍກໍເອົາມາຕິດປ້າຍໄວ້ນັ້ນ. ໄປ ເມືອພ້ອມຂ້ອຍກໍໄດ້. ຝາກໄວ້ຫ້ອງການເດີ. ເມືອພ້ອມຂ້ອຍກໍໄດ້. ເພິ່ນໄດ້ຈະບໍ່ເມືອບໍ່? ເມືອນຳກັນຫັ້ນແຫຼະ ເມືອເບິດ. ວັນທີ 27 ເອີ ຊິເມືອພ້ອມເພິ່ນໄດ້ຊະ. 28 ວັດອີຫຍັງຊື່ 28. ໂອເຄ ລົບກວນຊຸມເຈົ້າສ່ຳນີ້ແຫຼະເນາະ. ໂດຍ ໂດຍ. ວັດໂນນຮັງ. ຕັດມານ້ອງລົດສະນາບໍ່? ວັດໂນນຮັງ ບ້ານໂນນຮັງ. ເອີ ບ່າວແອນກໍບໍ່ຈັກບ້ານໂນນຮັງອີກບາດນີ້. ບໍ່ຈັກໄດ໋ບ້ານໂນນຮັງບາດນີ້. ໂອ້ຍ ບ້ານຜູ້ສາວເກົ່າເຈົ້າຫັ້ນເດ້. ໄດ້ເວົ້າໄປແລ້ວບາດນີ້. ບ້ານຜູ້ສາວເກົ່າເຈົ້າ ບ້ານໂນນຮັງຫັ້ນ. ຂ້ອຍເຫັນແຕ່ໂນນຮັງທາງໄປບ້ານນ້ອງເຕັ້ນເດ້ຂ້ອຍ. ມີບໍ່ທາງນັ້ນກໍດີ? ມີ ເອີ ບ້ານຮູບຂ້າງເດ້. ບ້ານໂນນຮັງບໍ່ຮູບຂ້າງ. ເຈົ້າຫູຍັງບໍ່ໄດ້ມາ. ເອົາ ສະບາຍດີ. ສະບາຍດີ. ໂດຍ ຈື່ຢູ່ບໍ່ນ້ອງລົດຈະນາ? ໃຜ? ເອີ ດີລະ. ເອີຍ ເອີຍ. ທົດສອບ ທົດສອບ ຂ້ອຍເດ້. ສາວໄລ. ໝໍນອກນີ້ຈຳແມ່ນເດ້. ຄວາມຈຳດີກວ່າເອື້ອຍເນາະ. ເອື້ອຍບໍ່ຄ່ອຍດີ. ເປັນໃດ ກິນຢູ່ບໍ່ ສາຢາເພິ່ນໜຶ່ງຊື້ມາໃຫ້ກິນນະ? ຄື ກິນຄູ່ມື້ເນາະ. ຄືຢາກອ້ວນໆຂຶ້ນເນາະ. ໄດ້ກິນອີ່ມເນາະ. ແກ້ມເບັ່ງບໍ່? ສາວບຸນລ້ຽງດີບໍ່? ກິນດີຢູ່ດີເນາະ ມັນກໍແກ້ມເບະແກ້ມເບະອອກແລ້ວເຮີ້ຍຄົນ. ຜູ້ໃຫຍ່ລ້ຽງບໍ່? ໂອ້ ຊິໄດ້ເຮືອນແລ້ວເນາະ ດີໃຈນຳ. ຍັງບໍ່ໄດ້ເຂົ້າມາຊະບໍ່? ໂດຍ. ຊິລົງມືແລ້ວບໍ່ນີ້ເຮັດເຮືອນ? ຍັງຢູ່ ຍັງຫາມື້ ຍັງຫາມື້ຫາຍາມກ່ອນ ທັນໄດ້ຫາມື້. ນ້ອງພົດມາຊິລູກ. ພົດຈະມານ ລົດຈະນາ. ນ້ອງນຸ່ນນີ້ ນ້ອງນຸ່ນ. ບໍ່ເກີນເດືອນ 4 ນະ ຫາມື້ຫາຍາມນະ. ມາຊີວິດຜົມໃຫ້ເອື້ອຍນະ ໄວ້ນະ. ບໍ່ເກີນເດືອນ 4 ອອກໃໝ່ດອກ. ເດືອນ 4 ອອກໃໝ່ເນາະ. ໃໝ່ນີ້ແຫຼະ ເບິ່ງກ່ອນ ຫາອາຈານເພິ່ນກ່ອນ. ໂອ້ ຕ້ອງຫາອາຈານບໍ່? ແມ່ນ ຫາ ໃຊ້ຜ້າເຈົ້າຢືມນະ ໃຊ້ພັນນັ້ນ. ເອົາຊິປຸກຂ້າງໃດເນາະ? ປຸກຂ້າງໃດນີ້ ປຸກເຮືອນ? ຜ້າ ເບິ່ງນີ້ນະ ເບິ່ງຜ້າຢູ່ເທິງນີ້ລູກເອີຍ. ຮະ? ບໍ່ວ່າຕິຫວັງນະ ມັນກະໂນ້ນແລ້ວເນາະ. ໂອ້ຍ ກໍແຖວນີ້ນະ. ໂອ້ ກໍນີ້ນະ ມັນກໍແຖວນີ້ນະ. ບໍ່ ຄື ວ່າດີເລື່ອງແລ້ວ ມັນຊິມີເບົາຫວານບໍ່ ຫຼື ບໍ່ໄດ້ເຫັນ ເຫັນແລ້ວລືມ. ກິນເຂົ້າທ່ຽງກັບຫຍັງນີ້? ໝົກປາ. ອໍ. ນັ່ງດີໆ ແມ່ບໍ່ໃຫ້ນັ່ງຄັກ. ເອົາດີໆ. ໂອ້ຍ ລູກສາວຫຼ້າເນາະ ຍັງນ້ອຍກວ່າໝູ່ ແລ້ວກໍຍັງນັ່ງຕັກພຸ້ນແລ້ວ. ຂ້ຽວຫຍັງນະ? ຂ້ຽວຢາງກະຕິວ. ບໍ່ຂ້ຽວນະ. ບໍ່ຈ່ອຍໄປນຳແລ້ວເນາະບຸນເນາະ. ຂ້ຽວຢາງກະຕິວ. ເອະ ຂີ້ດຽດເດ້. ກິນເຂົ້າກັບໝົກປາ. ຊິປຸກເທົ່າໃດເຮືອນ? ຜູ້ນີ້ບໍ່? ຜູ້ນີ້ບໍ່ລຸງເຈົ້າ? ອໍ ນຶກວ່າຜົວເອື້ອຍນະ ບໍ່ແມ່ນບໍ່? ບໍ່ແມ່ນ. ຄົນເທິງໆ ຄົນຢູ່ບ້ານດຽວກັນ. ໂອ້ ນຶກວ່າເປັນລຸງນະ ບໍ່ແມ່ນເນາະ. ໝາກຫວດບໍ່ເນາະ? ໝາກຫວດ ແມ່ນບໍ່? ແມ່ນ. ອັນນີ້ ຫາກໍເປັນດອກເນາະ. ໝາກຫວດຫັ້ນຫຼາຍ ໝາກຫວດ. ໂອ້ ຊ່ຳຊິກິນຢູ່ຈັ່ງນັ້ນ. ບັກທາງຂຶ້ນກໍຕັ້ງຫຼາຍກົກຢູ່ ເວລາເປັນໝາກເປັນພູກົກ. ນັ່ງດີນະເຮີ້ຍ. ເອົ້າ ເປັນອັນນັ້ນ ໄປຖິ້ມ ໄປຖິ້ມ ໄປ ໄປ. ແຊບບໍ່? ໄປຖິ້ມ ໄປຖິ້ມ. ແຊບ. ໄປ. ແອະ ມັນຊິໄດ້ລົງກ່ອນ. ຖິ້ມ. ໄອ້ສາວແດງນີ້ ຕັ້ງແຕ່ມີການຊ່ວຍເຫຼືອເຂົ້າມານີ້ ລາວກໍບໍ່ໄດ້ໄປຫາຂໍເຂົ້າຂໍນ້ຳທາງໃດລະພີ່ນ້ອງເອີຍ ຊ່ວງນີ້ເນາະ ມີແຕ່ຢູ່ໃນເຮືອນນຳລູກຫັ້ນແຫຼະພີ່ນ້ອງເອີຍ. ຈັກໜ້ອຍບັດ ແມ່ນ ເຮັດວຽກເຈົ້າຂອງຫັ້ນແຫຼະບາດນີ້. ເພາະຄັນຊິໄປກໍບໍ່ໄດ້ເດ້ ເພາະວ່າທີມງານຢູທູບກໍມາຖ່າຍກັນນະ ບັດຊິບໍ່ເຈີກັນຫັ້ນນະ ມັນກໍຕ້ອງຢູ່ພີ່ນ້ອງເອີຍ. ເສຍຫຍ້າເສຍຄາໄປນຳ ຕອນເຊົ້າເຮັດໄດ້ແຕ່ຕອນເຊົ້າກັບຍາມມື້ແລງ. ມັນແດດຮ້ອນ ເຮົາກໍບໍ່ໄດ້ເຮັດ. ແມ່ນນັ້ນແຫຼະ ແນວນີ້ກໍຊິເຮັດສະບໍ່ ແດດໆ ແນວນີ້ກໍດີ ຊ່ວງນີ້ເປັນເວລາພັກເດ້ ເວລາພັກຜ່ອນ ພັກຜ່ອນແລ້ວພີ່ນ້ອງເອີຍ ມັນແດດນີ້ເນາະ ມັນແດດມັນນາຍແລ້ວ. ອໍ ເສົານີ້ເພິ່ນມາສົ່ງໄດ້ຈັກມື້ແລ້ວນ້ອງລົດຈະນາ? ເພິ່ນກໍປິດຄືເກົ່າແຫຼະ ຄຳວ່າມີແຕ່ນັ້ນ. ຕິກຕອກ ຕິກຕອກ ກຳລັງຄິດຢູ່. ມື້ຊືນ ວັນເຮົາໄປສົ່ງ ວັນເຮົາສົ່ງແຕ່ມື້ຊືນນີ້ເດ້ ວັນນີ້ກໍສົ່ງທິດ. ຄົນໃນບ້ານນີ້ບໍ່ ອັນຕັດເສົາມາໃຫ້ຄົນໃນບ້ານນີ້? ໂອ້ ບ່ອນສຸດບ່ອນຫັ້ນໂລດເນາະ. ໂດຍ ພໍ່ບ້ານໂລດພີ່ນ້ອງເອີຍ. ພໍ່ບ້ານເລີຍເພິ່ນຕັດເສົາໃຫ້. ມີງານບໍ່ໃນບ້ານ? ເຂົາເຈົ້າເປີດມ່ວນຊື່ໆນີ້. ອໍ ໂອ້ ຫຼືວ່າເປັນງານຜູກຄໍຕໍ່ແຂນກັນແນວນີ້. ອ້າວ ພີ່ນ້ອງເອີຍ ມື້ນີ້ກໍມີໂອກາດເຂົ້າມາຫານ້ອງເພິ່ນອີກ ເປັນເທື່ອທີສອງແມ່ນບໍ່? ທີສີ່. ຈຳໄດ້ຢູ່ບໍ່ຊະ? ເທື່ອທີສີ່ວ່າຊັ້ນ. ເປັນເທື່ອທີສີ່ແລ້ວພີ່ນ້ອງເອີຍ. ນ້ອງລົດຈະນານີ້ກະ ຄວາມຈຳນີ້ກະ ອັນນີ້ບ່າວລາວກໍເວົ້າຕົງໆເນາະ ຄວາມຈຳບໍ່ຄ່ອຍຢາກດີເທົ່າໃດພີ່ນ້ອງ. ແຕ່ກະທີ່ຜ່ານມານີ້ຄືຊິບໍ່ໄດ້ແບບກິນຢົງກິນຢາແບບວ່າບຳລຸງສະໝອງອີ່ຫຍັງເນາະ. ທີ່ວ່າຢາອັນນັ້ນ ເຮໂມວິດນີ້ ບຳລຸງເລືອດ ບຳລຸງຮ່າງກາຍນີ້ ຫາກະຊິໄດ້ກິນນີ້ຕິ. ທີ່ຊື້ເຂົ້າມາ. ຜູ້ໃດເຂົ້າມາເບິ່ງມາຊົມກະ ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເອີຍເນາະ ເກີດຄວາມເອັນດູປູນາເນາະ ຄອບຄົວນ້ອງລົດຈະນາເພິ່ນຢາກຊ່ວຍເຫຼືອ ຫຼືວ່າສົ່ງເສີມທາງຄອບຄົວນ້ອງເພິ່ນກະຍິນດີເດີພີ່ນ້ອງເດີ. ບ່າວລາວກະຍິນດີທີ່ຈະເປັນສະພານບຸນໃຫ້ເດີເນາະ. ຊ່ວຍເຫຼືອແລ້ວກະສົມທົບກັນໄປພີ່ນ້ອງເອີຍ. ເຮັດເຮືອນເຮັດຊານນີ້ມັນກະບໍ່ງ່າຍໃດ໋ ກວ່າຊິໄດ້ເຮືອນຫຼັງໜຶ່ງນີ້. ຖ້າເກີດວ່າຄົນທີ່ວ່າເຂົາລຳບາກຫັ້ນແຫຼະ ຖ້າເກີດວ່າຄົນໃດທີ່ວ່າໄດ້ເຮືອນແລ້ວ ແບບວ່າຜູ້ຫຼັກຜູ້ໃຫຍ່ຜູ້ດຽວຊ່ອຍຫັ້ນນະ ຖືວ່າໂຊກດີ ຖືວ່າເປັນບຸນທີ່ສຸດແຫຼະ. ແບບຜູ້ໃຫຍ່ຄົນດຽວຊ່ອຍໃຫ້ແລ້ວເປັນຫຼັງເລີຍແບບນັ້ນນະ ຄືໂຊກດີທີ່ສຸດແບບນັ້ນ ເປັນບຸນອີ່ຫຼີເດ້. ແຕ່ສ່ວນມາກນີ້ ທີ່ບ່າວລາວໄປຊ່ອຍມາກໍມີແຕ່ເພິ່ນຊ່ອຍກັນສົມທົບກັນເຂົ້າມາແບບນີ້ນະ ຜູ້ລະ 5 ລະ 10 ແນວນີ້. ຈະມີເຮືອນນີ້ແຫຼະລ່າສຸດນະ ສອງອັນ ຜູ້ໃຫຍ່ສອງຄົນແລ້ວ. ແມ່ນ ຖືວ່າຍັງມີບຸນ ຖືວ່າເຂົາບຸນ ຖືວ່າບຸນຫຼາຍ ບຸນ ແມ່ນຢູ່ ບຸນເຂົາລ້ວນແຕ່ແບບວິວກໍບໍ່ໄດ້ດີ ບຸນ ແຕ່ວ່າມີຄົນຊ່ອຍ ບຸນຫຼາຍສາຍຍາວເພິ່ນນະ. ນ້ຳໃຈເພິ່ນຖືວ່າ ເປັນນ້ຳຈິດນ້ຳໃຈຫັ້ນແຫຼະເນາະ. ມັນຍາກໃດ໋ ມັນຍາກໃດ໋ ເລື່ອງແບບນີ້ ກວ່າຊິມີຄົນແບບວ່າ ຜູ້ໃຫຍ່ຊ່ອຍ ຊ່ອຍເຮົາເຂົ້າມານີ້ນະ ຕ້ອງເປັນບຸນອີ່ຫຼີແຫຼະ ເປັນບຸນວາສະໜາອີ່ຫຼີແຫຼະ. ຄົນເຄີຍ ກໍຊິວ່າມີບຸນຮ່ວມກັນກໍແມ່ນ ແຕ່ວ່າມີບຸນຮ່ວມກັນ ແມ່ນ ເພິ່ນຈະຊ່ອຍເຂົ້າມາແລ້ວກໍເມດຕາ. ຜູ້ນີ້ເຄີຍເຂົ້າມາຫາຢູ່ບໍ່? ເຄີຍເຫັນຢູ່ບໍ່? ເຄີຍເຫັນບໍ່? ບໍ່ເຄີຍເຫັນ ເຄີຍເຂົ້າມາຈັກເທື່ອ ຄັ້ງແລກມັນ. ສີ່ເທື່ອນີ້ແຫຼະຂ້ອຍ ຮະ ສີ່ເທື່ອແລ້ວມານີ້ ບໍ່ ເຫັນສີ່ເທື່ອແລ້ວ ສີ່ເທື່ອນີ້. ພໍດີເຮົາກໍເຫັນມື້ແລກມາແຕ່ບ້ານດອຍນ້ອຍ. ດ້ນີ້ ນີ້ແຫຼະ ດຽວກັນ ແມ່ນ ບ້ານເຂົາເຈົ້າ ນ້ອງເຂີຍເພິ່ນ ອັນນີ້ເປັນນ້ອງເຂີຍອີກ ມັນເປັນປ້າ ເປັນປ້າລາວ ເອົາ ແມ່ນຊະບໍ່? ຂ້ອຍກໍຫາກະຮູ້ນັ້ນແຫຼະ ຄືຫາກະຮູ້ ເຂົາຮູ້ບ້ານເມືອງ ປ້າເປັນນ້ອງເຂີຍກັນຊະບໍ່ດຽວນີ້? ເມຍລາວນະເປັນນ້ອງຂອງຂ້ອຍ ປ້າ ເລີ່ມຫິວແລ້ວ ເຂົາຈະກິນເຂົ້າແລ້ວບໍ່? ຮະ? ເຂົາຈະກິນເຂົ້າແລ້ວບໍ່? ຍັງ ຈະໄປກິນທາງໜ້າພຸ້ນແຫຼະ ແມ່ນ ເອົາ ຄັນເຈົ້າບໍ່ເວົ້າ ຫາກະເຂົ້າມາມື້ນີ້ບໍ່ເຊົາ ຄືວ່ານັ້ນແຫຼະ ເຂົ້າມາໄດ້ສອງມື້ ສອງມື້ແລ້ວ ສາມມື້ນີ້ແລ້ວ ໂອ້ ສາມມື້ແລ້ວເນາະ ໂດຍ ຮັກສ້າງອີ່ຫຍັງນີ້ຕົກລົງກັນຮຽບຮ້ອຍແລ້ວບໍ່? ເຂົາເຈົ້າຊິເຮັດ ໂດຍ ລໍແຕ່ມື້ເນາະ ໂດຍ ນ້ຳນີ້ໃສແລ້ວບໍ່? ໃສ ກະ ນ້ຳກອກນີ້ ບໍ່ທັນໄດ້ໃສປານໃດ ຍັງ ມັນຢາກຂາວໆຢູ່ເນາະ ໂດຍ ກິນນຳນີ້ບໍ່? ຍັງບໍ່ທັນໄດ້ກິນ ຍັງບໍ່ໄດ້ຊີມເບິ່ງບໍ່? ໂດຍ ໂອ້ ກິນນ້ຳອັນຖັງລະຫວາ? ເຮົາກໍກິນນ້ຳຖັງວ່າ ປົກກະຕິຊຸມເຈົ້າກິນນ້ຳໃສ? ກິນນ້ຳເຮືອນແມ່ຍ່າ ກິນນ້ຳບາດານເຮືອນແມ່ຍ່າປົກກະຕິ ຕັກນ້ຳບາດານມາ ມາຕັກແລ້ວມັນໃສ ກໍຈັ່ງໄດ້ກິນມັນ ອັນນີ້ກໍ ບໍ່ໄດ້ກິນນ້ຳສ້າງເນາະ ບໍ່ ນ້ຳສ້າງຕົວພຸ້ນ ຊຸມເຈົ້າເຄີຍໄປຕັກຈັກເທື່ອ? ສ້າງໂຕທາງເຂົ້າມາພຸ້ນ ແມ່ນ ນ້ຳບາງນ້ຳຄຳຍັງບໍ່ເຄີຍໄປຕັກເທື່ອບໍ່? ບໍ່ເຄີຍໄປຕັກຈັກເທື່ອ ອໍ ຄືໄດ້ໄປເຫັນນ້ຳຄຳເຂົາເຈົ້າລະບາດ ເອົ້າ ກໍອັນໃນໝູ່ບ້ານນັ້ນເຂົາເຈົ້າຈະໄປຕັກເອົານຳຫັ້ນເບິດເນາະ ແມ່ນ ເພາະຂ້ອຍເຄີຍເຂົ້າມາເລື້ອຍຢູ່ ທາງເສັ້ນວັດພຸ້ນນະ ແມ່ນໆ ນ້ຳແອ່ງໃຫຍ່ທາງພຸ້ນ ມັນມີນ້ຳໝູ່ບ້ານເນາະ ຕອນແລງເຂົາຊິພາກັນໄປຕັກແຊວໆ ແຕ່ມັນໄກ ທາງນາລຸງລືນີ້ ເອົາ ທາງນາລຸງລື ຮອດອັນໃກ້ເຂົ້າຖຽງນາລຸງລື ທາງເຂົ້າໄປແລ້ວກະເຂົ້າໄປກະ ມັນມີທາງແຍກເຂົ້າໄປນ້ຳສ້າງ ແລ້ວຂ້າງທາງນານີ້ ໄປກິນຂ້ອຍແລ້ງຂ້ອຍພວກອັນນີ້ ເຂົາກິນຕະຫຼອດນຳ ໂດຍ ເອົາ ມັນໄກ ເຮົາໄປບໍ່ຮອດດອກ ບໍ່ມີລົດ ຄັນເຂົາໄປເອົາ ແມ່ນໆ ເຂົາສ່ວນຫຼາຍກໍເຂົາເຈົ້າເອົາລົດໄຖໄປແກ່ເອົາ ໂດຍ ເອົາລົດໄຖໄປແກ່ເອົາ ທີລະສອງຄຸຍ ສາມຄຸຍ ໄປຖ່າຍຢູ່ສອງເທື່ອ ເຂົາໄປຕັກນ້ຳ ຖ່າຍເຂົາຕັກນ້ຳ ແຕ່ທາງເຂດທາງນີ້ກໍໄປກິນນ້ຳທາງໃຕ້ພີ້ ທາງພີ້ ຫາກກະສຸນບ້ານໄປຊິຮອດບ້ານນ້ອຍເທົ່ານັ້ນ ໂດຍ ມັນໄກ ບໍ່ຄ່ອຍໄດ້ໄປ ຖືວ່າເປັນບຸນນະດີເນາະ ເພິ່ນມາພໍ້ ມາພົບມາພໍ້ກໍ ໂດຍ ໄດ້ເຮືອນໄດ້ຊານໂລດ ໂດຍ ສາທຸ ໄດ້ນ້ຳ ໄດ້ນ້ຳໄດ້ຫຍັງໂລດເນາະ ນ້ຳ ເພິ່ນວ່າເພິ່ນມາແລ້ວກໍຜູ້ໃຫຍ່ເພິ່ນກໍຊ່ອຍນ້ຳເຂົ້າມາເລີຍ ແບບອັນເປັນດິນເປັນຫຍັງນີ້ກໍຂອງຊຸມເຈົ້າເອງບໍ່? ໂດຍ ພໍ່ແມ່ເພິ່ນປັນໃຫ້ ສ່ວນກັບລູກ ຖືວ່າເພິ່ນທຶນກັນເຂົ້າມາເຮັດບ້ານເຮັດເຮືອນເນາະ ໂດຍ ເຮືອນຈະໄດ້ຢູ່ສະດວກສະບາຍ ໂອ້ ຕອນນັ້ນນັ້ນ ຍາມນັ້ນນັ້ນ ຄືວ່າປຽກເບິດແລ້ວ ຝົນສາດນີ້ ໂດຍ ປຽກ ໂອ້ ຍາມຝົນກໍປຽກ ພະປະທຶນກໍປຽກ ສະປະທຶນກໍປຽກ ໃຫ້ກໍປຽກ ແຕ່ຍາມນີ້ກໍແດດສ່ອງກໍຢູ່ບໍ່ໄດ້ ມັນຮ້ອນແດດ ແດດ ມັນແດດສາດເຂົ້າໄປເລີຍ ໂດຍ ໂດຍ ແດດອັນນັ້ນ ສະແດງວ່າຍາມແລ້ງຍາມຝົນບໍ່ມີຫຍັງດີເລີຍເນາະ ມັນກໍຍາມແລ້ງແຄ່ແນ່ ແຕ່ມັນບໍ່ປຽກ ແລ້ວມັນຢູ່ລຸ່ມ ຄັນຍາມຝົນລະລີ້ຢູ່ເທິງ ຄັກກະດີເນາະ ກົກມ່ວງ ໄດ້ກົກມ່ວງຢູ່ ໂດຍ ແລ້ວຫຼອກໂລກຊ້ຳ ຕົ້ນມ່ວງຫຍັງ ມ່ວງຊໍບໍ່? ບໍ່ແມ່ນ ມ່ວງຫຍັງ? ຈັກມະມ່ວງຫຍັງບໍ່ ມ່ວງຫຍັງເກາະ? ມ່ວງເອິກນົກ ເອິກນົກ ແບບວ່າມັນດິບນີ້ຫາກສົ້ມໆ ແລ້ວມັນສຸກຫາກຫວານ ໝາກມັນຊິເປັນແບບໃດ? ໝາກມັນກໍໃສໆ ແບບຍາວໆ ສ່ຳນີ້ແຫຼະ ມັນກໍສວຍໆ ແບບນັ້ນ ເອິກມັນປຸ້ງໆ ຫັ້ນນະ ສ່ວນຫຼາຍມັກເອີ້ນວ່າມະມ່ວງເອິກນົກ ໂອ້ ຮູ້ແລ້ວຊະ ແຕ່ວ່າ ອັນກົ້ນອັນນັ້ນ ທັງຫົວເພິ່ນນີ້ໃຫຍ່ໆ ແລ້ວກໍບ້ຽວເຂົານະ ມະມ່ວງນ້ຳຜຶ້ງ ແຕ່ບ້ານນອກເຂົາເອີ້ນວ່າມະມ່ວງ ອັນນັ້ນ ເນື້ອມັນຊິບໍ່ແດງ ເນື້ອມັນສີເຫຼືອງໆ ນະວະ ຮຽນແມ່ນ ແມ່ນແລ້ວ ມະມ່ວງຫ່ຽວນີ້ແຫຼະ ແມ່ນ ມະມ່ວງຫຍັງ? ເຂົາໃນບ້ານເອີ້ນມະມ່ວງນ້ຳຜຶ້ງ ເພິ່ນເອີ້ນບໍ່ຄືກັນຢູ່ວ່າ ແຕ່ບ້ານນອກເອີ້ນແຕ່ວ່າມະມ່ວງເອິກນົກ ຈະປູກບໍ່ ຄືວ່າມັນເກີດຢູ່ນີ້ແຕ່ເກົ່າ? ແມ່ໃຫຍ່ ອໍ ແມ່ຂອງແມ່ເພິ່ນປູກໄວ້ ແລ້ວກໍພໍເພິ່ນເສຍມາ ແລ້ວກໍມາຫາລຸ້ນລູກລຸ້ນຫຼານ ໂດຍ ແຕ່ກ່ອນຖ້າແມ່ໃຫຍ່ຂອງແມ່ຫັ້ນຢູ່ ບັດນີ້ແມ່ໃຫຍ່ຂອງແມ່ນີ້ ແລ້ວເພິ່ນຍ້າຍອອກໄປຢູ່ທາງພຸ້ນກັບລູກສາວເພິ່ນ ແລ້ວກໍເລີຍເພິ່ນເສຍໄປຕາດິນເອົາເລີຍບັດນີ້ ໂດຍ ສາເຫດນັ້ນແຫຼະ ກໍເປັນມະມ່ວງໃຫ້ແມ່ ລິບເດີວ່າ ແມ່ວຽງມາຢ້ຽມມາຢາມເດີ. ໂດຍ ມື້ໃດ ມື້ໃດ ຂອບໃຈຫຼາຍໆເດີ. ໂດຍ ຢ້ຽມມາຢາມ ເພິ່ນ ມາຄອຍ ມາລຳມາຄອຍກັນ ມາເບິ່ງມາແຍງ ໂດຍ ມາເບິ່ງ ມາລຳມາຄອຍ. ອັນນີ້ໃຜ ເປັນກຳລັງໃຈໃຫ້ ຕໍ່ມາແຕ່ເຮືອນໃຜ? ແມ່ຍ່າ ລາວໃຫ້ມາລຳມາຄອຍລາວ ມາເບິ່ງ ສອດສ່ອງເບິ່ງບໍ່ຜິດ. ກໍແມ່ນ ຈັກວ່າແລ້ວບໍ່ຈັກ. ຈັກວ່າສາທຸ ແລ້ວກໍໄດ້ ແລ້ວ ແລ້ວສົມບູນຢູ່ດອກ. ຍົກມືສຸດສອກເລີຍແຫຼະເນາະ. ໂດຍ ຄັນວ່າແລ້ວກໍຍົກມືສຸດສອກເລີຍແຫຼະ. ຄັນວ່າແລ້ວມາຫັ້ນນະ ແລ້ວຖືວ່າມືນີ້ສຸດຫົວເລີຍ. ແມ່ນ ຂ້ອຍກໍຢາກໃຫ້ຮອດມື້ນະໄວໆຄືກັນນັ້ນແຫຼະ ໂດຍ ເນາະ ນ້ອງລົດຈະນາ. ຮອດມື້ວັນທີ 27 27 ອີກແລ້ວ ເພິ່ນຊິໄປອັນກຽມງານແລ້ວ 27. ໂອເຄເດີພີ່ນ້ອງເດີ ກະຕາມນັ້ນແຫຼະເນາະ ຝາກຜູ້ຫຼັກຜູ້ໃຫຍ່ເດີ ທີ່ເຂົ້າມາເບິ່ງມາຊົມເນາະ. ສຸດທ້າຍກະໄດ້ແຕ່ເປັນກຳລັງໃຈຫັ້ນແຫຼະເນາະ ໃຫ້ນ້ອງເພິ່ນ ແລ້ວກະດີໃຈນຳພີ່ນ້ອງເອີຍເນາະ ທັງນ້ອງກັບແມ່ເພິ່ນນັ້ນແຫຼະ ທີ່ວ່າມີຄວາມຫວັງຂຶ້ນມາ 50 ເປີເຊັນ 60 ເປີເຊັນ. ຫ້ວຍ ຍັງບໍ່ທັນໄດ້ 100 ດອກເອີຍ ໃຫ້ມັນແລ້ວກ່ອນຈັ່ງຊິ 100 ຍັງບໍ່ໄດ້ຕັ້ງເນາະ. ໃຫ້ມັນແລ້ວກ່ອນຊິ 100 ຂຶ້ນໂຄງຂຶ້ນຫຍັງ 100 ພຸ້ນເດ້. ແຕ່ກໍມີຄວາມຫວັງຫັ້ນນະເນາະ ເຮົາມີຄວາມຫວັງເຮົາກໍດີໃຈ ເຮັດຫຍັງກໍດີ ແບບມັນເຫັນເດ້ຊະ ນອກຈາກບໍ່ເຫັນແລ້ວກໍຫວັງລົມໆແລ້ງໆນີ້ກໍບໍ່ໄຫວເດ້ເນາະ ນ້ອງລົດຈະນາ. ເປັນກຳລັງໃຈໃຫ້ເດີ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ແລ້ວກໍອຸປະຖຳຄ້ຳຊູຊ່ວຍເຫຼືອເຂົ້າມາໃຫ້ນ້ອງໄດ້ ນ້ອງມີທຸກສິ່ງທຸກຢ່າງເນາະ ທີ່ໃຈປາດຖະໜາເດີ ນ້ອງລົດຈະນາກັບແມ່. ຂອບໃຈຫຼາຍໆເດີ. ໂດຍ ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າເດີເນາະ. ສະບາຍດີ ສະບາຍດີ. ໂດຍ ໂອເຄ ພີ່ນ້ອງເອີຍ ດຽວເຮົາຊິໄປເບິ່ງເສົາ ເສົາຄືງາມແທ້ເນາະ ເສົາງາມອີ່ຫຼີແມ. ຫັ້ນນະ ເສົາພີ່ນ້ອງເອີຍ ງາມແທ້ໆ ມີແຕ່ແກ່ນມັນເນາະ. ເສົາໜ້າເທົ່າໃດ? ໜ້າ 11 12 ເນາະ ປະມານນັ້ນ. ງາມອີ່ຫຼີເນາະ. ຂອບຄຸນ ຂອບຄຸນເດີ ຝາກກົດໄລ ແຊ ກົດຕິດຕາມ ຢູ່ດີມີແຮງ ຮັກແພງແບ່ງປັນກັນ ພີ່ນ້ອງເອີຍເນາະ. ໄປແລ້ວເດີພີ່ນ້ອງເດີ ສະບາຍດີ ສະບາຍດີ.